ອາຍຸເທົ່າໃດເຈົ້າມີຄອບຄົວຊະຕອນນັ້ນ? ຕອນນັ້ນບໍ? ແມ່ນ. ຄືວ່າອາຍຸ 14 ນີ້ແຫຼະ. 14 ປີ. ໂດຍ 14 ປີ. ອໍ ແບບຄອບຄົວຕົວເອງກໍຍາກແດ່ຫັ້ນນະ ກໍເລີຍແບບວ່າບໍ່ແມ່ນວ່າຊິຈາກແຕ່ອ້າຍອີ່ຫຍັງຫັ້ນນະ ກໍຢາກເປັນຄອບຄົວຕົວເອງ ບັດເອົາໄປແລ້ວເປັນແນວນີ້ຫັ້ນນະ ຜົວກໍແບບໄປກິນໄປຫຼິ້ນຫັ້ນນະ. ຫຼືວ່າເຮົາຕັດສິນໃຈຜິດບໍ່ຕອນແລກໆເນາະ? ໂດຍ ກໍວ່າຊັ້ນແຫຼະ. ເພາະວ່າເຮົາຄົບກັບເພິ່ນບໍ່ໄດ້ດົນເດ້. ໂດຍ ແບບເຮົາກໍບໍ່ໄດ້ເບິ່ງຄົນຫັ້ນນະເນາະ. ໂດຍ. ກໍຄືແບບຕອນນີ້ນະ ເຈົ້າເລີກລາກັບເພິ່ນນີ້ໄດ້ຈັກປີແລ້ວນະນີ້ນະ? ບໍ່ແມ່ນ 4-5 ປີນີ້ແລ້ວ. 4-5 ປີແລ້ວເນາະ. ໂດຍ ກໍລູກກໍລາວກໍບໍ່ໄດ້ລ້ຽງ ເງິນຫຍັງລາວກໍບໍ່ໄດ້ໂອນໃຫ້ໃຊ້ ບໍ່ໄດ້ສົ່ງເລີຍ. ບໍ່ໄດ້ສົ່ງອີ່ຫຍັງເລີຍ ມີແຕ່ຂ້ອຍລ້ຽງເອງຜູ້ດຽວ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງເຮົາກະເຂົ້າມາຫາທາງນ້ອງນ້ອຍເພິ່ນມື້ນີ້ເນາະ ຫຼັງຈາກທີ່ບໍ່ໄດ້ເຂົ້າມາຫຼາຍມື້ແຫຼະພີ່ນ້ອງເນາະ ໄດ້ຍິນຂ່າວວ່າແມ່ເພິ່ນມາແຕ່ເຮັດວຽກເຮັດງານແຫຼະພີ່ນ້ອງເອີຍເນາະ. ກໍບໍ່ຮູ້ວ່າເພິ່ນຊິພູດຄຸຍເກັ່ງສ່ຳໃດ ນ້ອງນ້ອຍເພິ່ນເນາະ ເພາະວ່າແມ່ເພິ່ນມາແລ້ວຫັ້ນນະພີ່ນ້ອງເອີຍເນາະ. ໄປ ດຽວເຂົ້າໄປຫາທາງຄອບຄົວນ້ອງເພິ່ນເລີຍພີ່ນ້ອງ. ໂດຍ. ໄປພີ່ນ້ອງເອີຍເນາະ ເນາະ ຢູ່ຢູ່ບໍ່ເນາະພີ່ນ້ອງເອີຍເນາະ ສອງແມ່ລູກເພິ່ນເນາະ. ໂອ້ ຢູ່ພໍດີເລີຍພີ່ນ້ອງເອີຍເນາະ. ເອີ ເນາະ ສະບາຍດີ ສະບາຍດີອີ່ຫຼ້າ. ສະບາຍດີ. ເອີ ເອົາ ພາກັນເຮັດຫຍັງນີ້? ນັ່ງ. ເອີ ກິນເຂົ້າເຊົ້າແລ້ວບໍ່? ຍັງ. ຍັງບໍ່ໄດ້ກິນເນາະ. ໂດຍ. ເອີ ເຫັນທີມງານເຂົ້າມາເມື່ອວານນີ້ພີ່ນ້ອງເນາະ. ອ່ະ ໂດຍ ໂອ້ ພີ່ນ້ອງເອີຍ ຄ່ອນຂ້າງຊິໜັກພໍສົມຄວນຢູ່ເນາະ. ໂດຍ ອັນນີ້ນົມຝາກລູກເຈົ້າເດີ. ໂດຍ. ຄືກັນຢູ່ເນາະ ລູກກັບແມ່ເນາະ. ໂດຍ. ຂໍອະນຸຍາດເດີ. ໂດຍ. ໜີບໄມ້ນີ້ເດີ ມັນມີໃຫ້ໜີບຢູ່ດອກ. ໂດຍ ພີ່ນ້ອງເອີຍເນາະ ມາເມື່ອວານນີ້ບໍ່ເຈົ້າ? ມາແຕ່ມື້ວັນພຸດ. ມາແຕ່ມື້ວັນພຸດ. ໂດຍ. ຂໍອະນຸຍາດຖາມເດີ ຊື່ຈັ່ງໃດເນາະ? ຊື່ນາງຄຳ. ຊື່ຄຳ. ໂດຍ. ຄຳຫຼືຄຳ? ຄຳ. ຄຳ. ໂດຍ. ອໍ ສາວຄຳເນາະ. ໂດຍ. ຈັກປີແລ້ວເນາະ ສາວຄຳ? 24. 24 ປີບໍ? ໂດຍ. ເອີ ແຕ່ກີ້ແຕ່ກ່ອນຊຸມເຈົ້າຢູ່ໃສຊະ ອັນສາວຄຳ? ຢູ່ນຳຜົວບໍ່? ຢູ່ນຳຜົວ ໂດຍ ແລ້ວກໍປະກັນ. ຜົວເຈົ້າເປັນຄົນບ້ານໃດ? ເປັນຄົນທາງສະຫວັນ ບ້ານດ່ານ ເມືອງໄຊບູທອງ. ອໍ ຄົນທາງບ້ານດ່ານພຸ້ນ. ໂດຍ. ໄກເນາະ. ໂດຍ. ໄປພໍ້ກັນແບບໃດນີ້? ພໍ້ກັນເຫັນໃນໂທລະສັບ. ເຫັນໃນໂທລະສັບ. ໂດຍ. ກໍຄືແບບຄຸຍກັນດົນບໍ່ກັບເພິ່ນ? ບໍ່ໄດ້ດົນ ເຫັນແບບເພິ່ນໄປຫາເນາະ ໄປຫາຢູ່ພີ້ ກໍເລີຍສອງສາມມື້ກໍຢາກໄດ້ເຫັນກັນ. ອໍ ລາວມາຫາເຈົ້າຢູ່ພີ້ເລີຍ. ໂດຍ. ຄຸຍກັນສອງສາມມື້. ໂດຍ. ແລ້ວລາວກໍມາຫາເຈົ້າ. ໂດຍ. ເຫັນເທື່ອດຽວນະ. ເທື່ອດຽວໜຶ່ງ. ໂດຍ ເຫັນເທື່ອດຽວແລ້ວກໍມາຂໍເລີຍຫັ້ນນະ. ເຫັນເທື່ອດຽວແລ້ວກໍມາຂໍເຈົ້າເລີຍ. ໂດຍ. ອໍ ສະແດງວ່າເພິ່ນນີ້ກໍມັກ. ໂດຍ. ບັດນີ້ເຮັດແນວໃດບັດນີ້ ເພິ່ນຂໍເມືອເຮືອນບໍ່ ຫຼືແນວໃດ ຫຼືວ່າເພິ່ນມາຢູ່ພີ້ບໍ່? ມາຢູ່ນຳເພິ່ນ. ໄປຢູ່ນຳເພິ່ນ. ຂ້ອຍນີ້ ໂດຍ ຂ້ອຍກໍໄປຢູ່ນຳລາວ. ໂດຍ. ໂດຍ ໄປຢູ່ນຳລາວປະມານຫຼາຍປີແລ້ວແຫຼະ ໄປຢູ່ໄດ້ລູກໜຶ່ງ. ກັບເພິ່ນ ກັບຜູ້ນີ້ເນາະ. ໂດຍ ໄດ້ເພິ່ນຜູ້ນີ້. ໂດຍ. ແລ້ວແບບໃດບັດນີ້ສາວ? ແບບໃດ ລາວກໍແບບຄົນມັກກິນ ລາວຕິດຢາ. ອໍ. ເຮົາບອກລາວກໍບໍ່ຟັງຄວາມເຮົານະ ລາວກໍໄປ. ລາວຕິດຢາ. ໂດຍ ລາວບໍ່ໄດ້ສົນໃຈກັບລູກກັບເມຍຫັ້ນນະ. ຢູ່ພຸ້ນກໍເຮັດຜູ້ດຽວ. ໄປຜູ້ດຽວ ຄ່ຳມາກໍບໍ່ເຫັນຜົວ ຮອດເຮືອນກໍບໍ່ເຫັນ. ບັດເຮົາບອກລາວ ລາວກໍຮ້າຍອີກ. ບອກລາວ ລາວກໍຮ້າຍເຈົ້າ. ໂດຍ. ກໍຄືລາວນີ້ເປັນຄົນຕິດຢາເນາະ. ໂດຍ. ແບບວ່າ ແບບເມຍບອກກໍບໍ່ຟັງແບບນີ້ບໍ່? ໂດຍ. ອໍ ພີ່ນ້ອງເອີຍເນາະ. ເຫັນແບບກັບຕາເນາະ ເຫັນລາວແບບ ລາວກໍກິນ ລາວ ເຫັນລາວຫຼິ້ນເລີຍ ກັບຕາເລີຍ. ໂດຍ. ລາວບໍ່ຍອມຮັບວ່າຕົວເອງຫຼິ້ນຫັ້ນນະ ລາວບໍ່ຍອມຮັບ. ບາດນັ້ນລາວກໍເວົ້າຂ້ອຍເບິດ ເບິດແມ່ຂ້ອຍ ເບິດພໍ່ຂ້ອຍນະ ລາວຮ້າຍ. ລາວວ່າ ເຈົ້ານັ້ນບໍ່ເປັນໜັງສື ຫາເວົ້າຕົວທີບຕົວແດນ ຫາຜົວເວົ້າຈັ່ງຊັ້ນຈັ່ງຊີ້ ເພິ່ນເວົ້າຫັ້ນນະ. ວ່າຜົວນີ້ບໍ່ດີ ເພິ່ນວ່າ. ໂອ້ ໄປເວົ້າໃນຊາວບ້ານ. ເອົ້າ ຄັນຜົວດີເຮົາຊິໄປເວົ້າເຮັດຫຍັງເນາະ ຄັນຜົວເຮົາດີ. ອັນນີ້ກໍຍ້ອນຜົວບໍ່ດີ ບອກຍ້ອນຫຍັງ ຍ້ອນບໍ່ໃຫ້ເຮັດ ບໍ່ໃຫ້ຫຍັງຫັ້ນແຫຼະ ໃຫ້ສ້າງຄອບຄົວ ລາວກໍບອກບໍ່ຟັງຫັ້ນນະ. ກໍເລີຍແບບຕັດສິນໃຈຢູ່ບໍ່ໄດ້ ກໍເລີຍປະກັນ ກໍເອົາລູກຂ້ອຍມາຢູ່ພີ້ ຢູ່ກັບແມ່. ອໍ ມາຢູ່ກັບແມ່. ອາຍຸເທົ່າໃດຜົວເຈົ້າ? ລາວ 30 35. 35 ເນາະ ຕອນນັ້ນເນາະ. ໂດຍ. ກໍເລີຍຢູ່ບໍ່ໄດ້ ກໍເລີຍຫອບລູກມາໃຫ້ ໂດຍ ມາຢູ່ນຳແມ່ພີ້ເນາະ. ໂດຍ. ແລ້ວເຈົ້າເອົາລູກເຈົ້າມາປະໄວ້ນຳແມ່ ແລ້ວເຈົ້າໄປໃສບັດນີ້? ຊ່ວງມາແຕ່ພຸ້ນ ຂ້ອຍກໍຍັງຢູ່ ຍັງຢູ່ນຳລູກນີ້ບໍ່? ໂດຍ ຢູ່ນຳລູກ. ບັດນີ້ຂ້ອຍກໍແບບລ້ຽງລູກບໍ່ກຸ້ມຫັ້ນນະ. ຂ້ອຍກໍເລີຍຂໍແມ່ໄປເຮັດວຽກ. ໄປເຮັດວຽກ. ໂດຍ. ຢູ່ສະຫວັນນີ້ບໍ່? ໂດຍ. ອໍ ປະໃຫ້ແມ່ເບິ່ງ ກໍເລີຍແບບບໍ່ກຸ້ມ. ຢູ່ບ້ານກະແຕ່ກີ້ເນາະ ໄປຫາໜໍ່ໄມ້ມາຂາຍ. ໂດຍ. ມີຫຍັງກໍບໍ່ມີ ຍ່າງເອົາໄປຫັ້ນນະ. ຂ້ອຍຄິດວ່າບໍ່ກຸ້ມກໍເລີຍໄປ ໄປຫາເງິນ. ໂດຍ ໄປຫາເງິນ ກໍເລີຍປະໃຫ້ແມ່ ອີງອ້າຍ. ບັດອ້າຍກໍເບິ່ງເຮືອນ ອ້າຍກໍບໍ່ມີ ຄອບຄົວອ້າຍກໍຫຍຸ້ງຍາກ ເຂົ້າກິນກໍບໍ່ມີ ອ້າຍກໍບໍ່ກຸ້ມວ່າຊິລ້ຽງນ້ອງ. ໂດຍ. ກໍເລີຍປະໃຫ້ແມ່ເຂົາເບິ່ງໃຫ້ ກໍໄປ. ຈະໄປເຮັດວຽກຢູ່ສະຫວັນນີ້ໄດ້ຈັກປີແລ້ວ? ປີປາຍ. ປີປາຍ. ເງິນເດືອນແພງບໍ່? ເງິນເດືອນລ້ານປາຍ. ໂອ້ ລ້ານຫ້າ. ຮ້ານອາຫານ. ບໍ່ແມ່ນລ້ານຫ້າເງິນເດືອນ. ຮ້ານອາຫານບໍ່ເຈົ້າເຮັດນີ້? ຂ້ອຍຢູ່ນະ. ໂດຍ. ຂາຍກອງບຸນຫັ້ນເດ. ຂາຍກອງບຸນ. ໂດຍ. ອໍ ກິນຢູ່ນຳເພິ່ນລະຫວາ ລ້ານຫ້າ? ໂດຍ. ແຕ່ວ່າໄດ້ເງິນເດືອນເຄິ່ງໜຶ່ງກໍຝາກໃຫ້ລູກ. ໂດຍ. ເຄິ່ງໜຶ່ງກໍຕົວເອງໃຊ້ແດ່ ກໍເລີຍແບບກຸ້ມຫັ້ນນະ. ອີ່ຫຼ້າກໍໄຫ້ບໍ່ລູກ? ໂອ້ຍ ພີ່ນ້ອງເອີຍເນາະ ກໍຄືອັນນີ້ເຈົ້າລາເພິ່ນມາບໍ່ ຫຼືແນວໃດ? ຂ້ອຍລາອອກເລີຍ ບໍ່ໄດ້ມາເຮັດແລ້ວ. ແລ້ວບໍ່ໄປເຮັດແລ້ວ? ໂດຍ. ກໍຄືວ່າຊັ້ນ? ກໍວ່າຄັນວ່າບໍ່ມີຫຍັງກໍຫຼັງສົງການກໍຊິໄປຫາໃໝ່ຫັ້ນນະ. ຢູ່ບ້ານຊິຫາແນວໃດ? ອີ່ຫຼ້າ ເວົ້າດີກວ່າລູກ. ມື້ນີ້ວັນອາທິດນະພີ່ນ້ອງ ຢຸດໂຮງຮຽນ. ໂດຍ ເນາະ ຢຸດໂຮງຮຽນ ມື້ອື່ນກໍໄປໂຮງຮຽນ. ເຈົ້າກໍອ່ານໜັງສືເປັນຢູ່ບໍ່? ເຮົາບໍ່ໄດ້ຮຽນໜັງສື. ບໍ່ໄດ້ຮຽນໜັງສື. ໂດຍ. ກໍຄ່ອນຂ້າງ ແຕ່ກີ້ຄອບຄົວຕົວເອງກໍຍາກແດ່ຫັ້ນນະ ແຕ່ກີ້ບໍ່ໄດ້ເຮັດຫຍັງ ເອົາຫຼານ ແລ້ວບາດນີ້ຄິດແນວໃດວ່າຊິເອົາຜົວນະ ເອົາຜົວແລ້ວກໍມາທຸກ. ແຕ່ກີ້ແຕ່ກ່ອນນະ ເຈົ້າລ້ຽງຫຼານ. ໂດຍ ເອົາຫຼານ. ເອົາຫຼານ. ອາຍຸເທົ່າໃດເຈົ້າມີຄອບຄົວຊະຕອນນັ້ນ? ຕອນນັ້ນບໍ? ແມ່ນ. ຄືວ່າອາຍຸ 14 ນີ້ແຫຼະ. 14 ປີ. ໂດຍ 14 ປີ. ແບບຄອບຄົວຕົວເອງກໍຍາກແດ່ຫັ້ນນະ ກໍເລີຍແບບວ່າບໍ່ແມ່ນວ່າຊິຈາກແຕ່ອ້າຍອີ່ຫຍັງຫັ້ນນະ ກໍຢາກເປັນຄອບຄົວຕົວເອງ ບັດເອົາໄປແລ້ວເປັນແນວນີ້ຫັ້ນນະ ຜົວກໍແບບໄປກິນໄປຫຼິ້ນຫັ້ນນະ. ຫຼືວ່າເຮົາຕັດສິນໃຈຜິດບໍ່ຕອນແລກໆເນາະ? ໂດຍ ກໍວ່າຊັ້ນແຫຼະ. ເພາະວ່າເຮົາຄົບກັບເພິ່ນບໍ່ໄດ້ດົນເດ້. ໂດຍ ແບບເຮົາກໍບໍ່ໄດ້ເບິ່ງຄົນຫັ້ນນະເນາະ. ໂດຍ. ກໍຄືແບບຕອນນີ້ນະ ເຈົ້າເລີກລາກັບເພິ່ນນີ້ໄດ້ຈັກປີແລ້ວນະນີ້ນະ? ບໍ່ແມ່ນ 4-5 ປີນີ້ແລ້ວ 4-5 ປີແລ້ວເນາະ. ໂດຍ ກໍລູກກໍລາວກໍບໍ່ໄດ້ລຽກເງິນຫຍັງ ລາວກໍບໍ່ໄດ້ໂອນໃຫ້ໃຊ້ ບໍ່ໄດ້ສົ່ງເລີຍ ບໍ່ໄດ້ສົ່ງອີ່ຫຍັງເລີຍ ມີແຕ່ຂ້ອຍລ້ຽງເອງຜູ້ດຽວ. ສູ້ດ້ວຍຕົວເອງເລີຍ ລ້ຽງລູກກັບແມ່ ແມ່ເບິ່ງໃຫ້. ຢູ່ບ້ານແບບການລ້ຽງກັບແມ່ກໍ ໂດຍ ຂາຍໜໍ່ໄມ້ເນາະ ແຕ່ກີ້ມັນຊິມີຫຍັງຂາຍກໍໄດ້ແຕ່ 50-60 ແລ້ວກໍຊື້ເຂົ້າ ແລ້ວກໍໃຫ້ລູກແດ່ ແລ້ວກໍຕົວເອງຢາກໄດ້ເຄື່ອງອີ່ຫຍັງແດ່ຫັ້ນນະ ມັນກໍບໍ່ກຸ້ມ ກໍເລີຍແບບຕັດສິນໃຈ ແບບວ່າໄປຫາເງິນ. ບໍ່ ເຈົ້າເອົາໄປຂາຍຢູ່ໃສ ໄປຫາໜໍ່ໄມ້? ຢູ່ເຊໂປນ. ອໍ ໄປຂາຍຢູ່ເຊໂປນ. ໂດຍ ຍ່າງໄປບໍ່? ແຕ່ຕອນແລກໆ ຍ່າງໄປ. ໂດຍ ບໍ່ມີລົດ. ໄກເຕີບໄດ໋ເນາະ. ຕື່ນແຕ່ 4 ໂມງ. ຕື່ນແຕ່ 4 ໂມງເຊົ້າ. ໂດຍ ໄປຫາໜໍ່ໄມ້ເນາະ. ໂດຍ ໄປຕະຫຼາດອະໄລຍ່າງ ຂີ່ເຮືອເດ້ແຕ່ກີ້ ອັນນີ້ມັນມີຂົວແລ້ວ. ອໍ ເພາະວ່າຂົວໝ່ອງຫັ້ນເນາະ. ໂດຍ ມັນຕ້ອງຂີ່ເຮືອຂ້າມແຕ່ກີ້ເນາະ. ໂດຍ ລຳບາກແຕ່ກີ້ເນາະ. ໂດຍ ລາວເປັນຄົນບໍ່ມັກເວົ້າປານໃດລູກເຈົ້າເນາະ. ໂດຍ ລາວບໍ່ມັກເວົ້າ. ຕອນຢູ່ກັບເຈົ້າກໍແບບນີ້ບໍ່? ແບບນີ້ແຫຼະ. ຫັນໜ້າມາພີ້ລະ. ຫັນໜ້າມາພີ້. ເວີຍ ລາວລືມໝົດແລ້ວພາສາລາວດຽວນີ້ ລາວລືມ. ບໍ່? ໂດຍ ແຕ່ກີ້ລາວກໍມາ ແຕ່ກີ້ນັ້ນ ແຕ່ກີ້ເນາະ ອັນຢູ່ລາວລຸ່ມເນາະ. ໂດຍ ກໍຕ້ອງເວົ້າ ກໍຕ້ອງເວົ້າລາວແຫຼະ. ມາເຂົ້າໂຮງຮຽນຢູ່ພີ້. ຂ້ອຍມາຫາລາວມື້ນັ້ນ ລາວເວົ້າໜ້ອຍດຽວໜຶ່ງ. ບໍ່ເວົ້າ ຮອດບໍ່ກ້າ. ແມ່ນ ບໍ່ກ້າເວົ້າເລີຍ ພີ່ນ້ອງ. ຂະໜາດຂ້ອຍໂທລາວກໍຍັງບໍ່ຢາກລົມ. ຂະໜາດແມ່ໂທມາຫາກໍຍັງບໍ່ຢາກລົມ. ບໍ່ຢາກລົມເລີຍ. ຖາມກໍບໍ່ປາກ ມີແຕ່ແມ່ແຫຼະບອກວ່າຢາກໄດ້ຫຍັງວ່າ ກໍບອກແມ່ເຈົ້າວ່າ ຊື້ຫຍັງກໍບອກລາວ ເພິ່ນກໍບອກຕາມເຂົາບອກເພິ່ນຫັ້ນແຫຼະ. ເປັນແນວໃດ ເພິ່ນແບບວ່າເວົ້າລາວບໍ່ໄດ້ບໍ່ ຫຼືແນວໃດ? ກໍໄດ້ ຈັກເປັນຫຍັງບໍ່ຢາກເວົ້າ. ອີຫຼ້າເປັນຫຍັງອີຫຼ້າ? ແນມດູ ແນມກອງ. ເປັນຫຍັງ ເຈົ້າຄືບໍ່ຢາກເວົ້າ? ຢ້ານ ຫຼືອາຍ? ຢາກອາຍບໍ່? ເພື່ອຊິໃຫຍ່ຊ່ຳນີ້ ລ້ຽງຄົນດຽວ. ໂອ້ຍ ບໍ່ແມ່ນທຳມະດາໃດ໋ ລ້ຽງລູກລ້ຽງເຕົ້ານີ້. ຖ້າແບບວ່າລ້ຽງຍາກນີ້ແຮງບໍ່ ໃຊ້ເງິນຫຼາຍ. ໄປແລ້ວກໍຢາກໄດ້. ຕອນນັ້ນເພິ່ນລ້ຽງງ່າຍຢູ່ບໍ່ສາວ? ລູກເຈົ້ານີ້ ກໍບໍ່ງ່າຍແຫຼະ. ແມ່ເບິ່ງບໍ່ໄຫວ ກໍວ່າເງິນບໍ່ມີໃຊ້ນີ້ແຫຼະ ກໍເລີຍໄປ. ລາວກໍບໍ່ໄດ້ຄ່ອຍເປັນໄຂ້ເປັນໜາວຕິ ຕອນລາວຍັງນ້ອຍນະ ຕອນເຈົ້າລ້ຽງຍັງນ້ອຍນະ? ໂດຍ ເປັນໄຂ້ກໍບໍ່ອັນນັ້ນນະ ບໍ່ໄດ້ປານໃດເນາະ. ໂດຍ ບໍ່ປານໃດ. ອໍ ຄ່ອນຂ້າງຊິແບບເນາະ ພີ່ນ້ອງ ລາວເປັນຄົນຢາກອາຍ ພີ່ນ້ອງ. ໂດຍ ຄົນແບບບໍ່ເວົ້າ ບໍ່ກ້າ ບໍ່ກ້າເວົ້າ ຢ້ານ ຢ້ານ. ເຮງດີເຫັນຄົນແປກໜ້າ ເຮງແບບ ໂອ້ຍ ບໍ່ກ້າເລີຍເນາະ. ຂະໜາດນຳແມ່ຕົວເອງກໍຍັງບໍ່ເວົ້າ ໄປຢູ່ຫັ້ນ ໂທຫາເພິ່ນເນາະ ຍັງບໍ່ເວົ້ານຳ. ບໍ່ເວົ້າເລີຍ ພີ່ນ້ອງເອີຍເນາະ ມີແຕ່ໄຫ້ຢ່າງດຽວ. ເຈົ້າມາ ເຈົ້າກໍລົມກັບເພິ່ນເລື້ອຍໆຢູ່ບໍ່ຊະ? ລົມ. ເພິ່ນກໍປາກເວົ້ານຳຢູ່ບໍ່? ປາກ ປາກກໍບໍ່ປານນັ້ນແຫຼະ. ກໍບໍ່ປານໃດ. ໂດຍ ກໍເວົ້າ ກໍສ່ຳເພິ່ນຫັ້ນແຫຼະ. ໄປໃສກໍບັງຄັບ ເຫິງບໍ່ໄດ້ເຫັນແມ່ ມັນກໍໄປນຳຕະຫຼອດແຫຼະ. ຄິດຮອດລະຢູ່ເຫິງ. ຢູ່ກັບແມ່ ແລ້ວກໍກັບລູກ ແມ່ລາວກໍເສຍ ແມ່ຂ້ອຍ ແມ່ເຖົ້າ ແມ່ເຖົ້າກໍເສຍ. ແມ່ເຖົ້າຄົນທີ່ລ້ຽງລາວຫັ້ນບໍ? ໂດຍ ລ້ຽງແມ່ຂ້ອຍນັ້ນນະ. ໃຜຊະ ແມ່ເຈົ້າບໍ? ແມ່ຂ້ອຍ ແທ້ໆເລີຍນີ້ ແມ່ແທ້ໆເລີຍ ແຕ່ວ່າເຂົາໝາຍວ່າແມ່ເຖົ້າ. ແມ່ເຖົ້າ ແມ່ເຖົ້າ ແມ່ເຖົ້າຂອງຂ້ອຍ ແມ່ເຖົ້າຂອງແມ່ເຈົ້ານີ້. ໂດຍ. ອໍ ລາວເປັນຄົນລ້ຽງບໍ? ໂດຍ ຫຼືວ່າແນວໃດ? ບໍ່ແມ່ນຄວາມໝາຍວ່າ ອ້າຍ ແມ່ຂອງແມ່ຂ້ອຍນະ ຂ້ອຍກໍເອີ້ນ ຂອງແມ່ຂ້ອຍກໍເອີ້ນແມ່ເຖົ້າເນາະ. ແມ່ລາວກໍເສຍ ລູກກໍເປັນແມ່ຮ້າງ ແມ່ກໍເປັນແບບແມ່ຮ້າງ ປະຄອບຄົວ. ລາວກໍຮ້າງຄືກັນເນາະ. ແມ່ ແມ່ເຈົ້າກໍຮ້າງຄືກັນ. ໂດຍ. ອັນນີ້ລາວເຮັດເອົາເອງເບິດໄດ໋ນີ້ເນາະ. ອັນນີ້ລາວກໍເຮັດເອົາເອງ ພີ່ນ້ອງເອີຍເນາະ. ມາມື້ນັ້ນລາວວ່າລາວເຮັດ ລາວເຮັດ ອັນກະຕ໊ອບນີ້ກໍວ່າລາວເຮັດ ລາວ. ໂດຍ. ລາວຄືບໍ່ໄປຢູ່ນຳລູກຊະ ລູກຊາຍລາວ ອັນ ລູກຊາຍລາວບໍ່ຢູ່ ແມ່ລາວບໍ່ຢູ່ ເຂົ້າກໍບໍ່ເອົາ. ຢາກຢູ່ແນວນີ້ ລາວເຮັດເອງ ແມ່ນຫຍັງກໍລາວເຮັດເອງ ບໍ່ຢາກອັນນ່າລູກ. ໂດຍ ລູກເຮັດເຮືອນໃຫ້ ລາວກໍບໍ່ຢາກຢູ່ ບໍ່ຢາກໃຫ້ລູກລຳບາກ. ໂດຍ. ປ້າ ແມ່ແບບຢາກຢູ່ແບບບໍ່ຢາກໃຫ້ລູກລຳບາກເລີຍແບບນີ້ເນາະ. ໂດຍ ໂດຍ. ໂອ້ ແຕ່ກີ້ວ່າດີໃຈໃນເຮືອນຫຼັງນັ້ນ ບັດມາບັດເຫັນສະພາບເຮືອນແບບນີ້ ກໍເລີຍໃຈຕົວເອງແບບມັນຕາມໃຈຫັ້ນນະ. ແນວໃດກໍບໍ່ໄດ້ ຄືໝູ່ຫັ້ນນະ ໄປເບິ່ງໝູ່ບັດມີອີ່ຫຍັງຫັ້ນນະ ຕົວເອງບັດບໍ່ມີ ມາແຕ່ເຮືອນຜົວກໍບໍ່ມີຫຍັງເລີຍນະ. ຫາເອົາເອງ ໄປເສື້ອຜ້າໃສ່ ເມືອແຕ່ລູກ ມາແຕ່ພຸ້ນ. ຫອບມາເລີຍ. ໂດຍ ບໍ່ຢາກຢູ່. ລາວກໍເຄີຍຕົບຕີເຈົ້າຢູ່ບໍ່? ບໍ່ໄດ້ເຄີຍຕົບຕີ ແຕ່ເຮົາບອກລາວບໍ່ຟັງ ເຮົາຢູ່ໃກ້ ເຮົາຕ້ອງອາໄສຜົວ. ແມ່ນ ຜົວບັດເຮັດແບບນັ້ນ ຜົວມາຫຼິ້ນຍຸງຫຼິ້ນຢາໃສ່ເນາະ. ໂດຍ. ໂອ້ ມັນກໍແມ່ນຄວາມລາວຫັ້ນແຫຼະພີ່ນ້ອງເອີຍ ບໍ່ຮູ້ວ່າມື້ໃດອັນຜົວລາວຊິຕີລາວຫັ້ນນະ ເພາະວ່າລາວຫຼິ້ນຢາ ຖ້າມື້ໃດມື້ໜຶ່ງລາວໂມໂຫມາໂຢ ພີ່ນ້ອງເອີຍເນາະ. ໂດຍ. ມັນຄືວ່າແຫຼະພີ່ນ້ອງ ຢາເສບຕິດເນາະ. ໂດຍ. ທີ່ນີ້ເປັນທີ່ຂອງແມ່ເຈົ້າເອງບໍ່ຊະ? ອັນ ໂດຍ ບ່ອນທີ່ລາວປູກນີ້ນະ. ອໍ ມີແຕ່ດິນນີ້ເນາະ. ໂດຍ ອີ່ຫຍັງກໍບໍ່ມີເນາະ ມີແຕ່ດິນຢູ່ນີ້ແຫຼະ. ສວນນີ້ກໍບໍ່ແມ່ນຂອງນ້ອງ. ອັນນີ້ບໍ່ໄດ້ແມ່ນຂອງຊຸມເຈົ້າຕິ? ບໍ່ແມ່ນ ມີແຕ່ດິນບ່ອນຢູ່ນີ້ແຫຼະ. ມີແຕ່ດິນບ່ອນຢູ່ນີ້ເນາະ. ໂດຍ. ເຮັດຢູ່ເຮັດກິນແບບໃດນີ້ສາວຄຳ? ຢູ່ຫັ້ນແຫຼະ. ເຮັດ ອໍ ກິນ ໝ່ອງຫັ້ນເນາະ. ໂດຍ. ພີ່ນ້ອງເອີຍເນາະ ຫຼັງສົງການວ່າຊັ້ນ ຊິໄປຫາເຮັດງານອີກ. ໂດຍ ບາງເທື່ອກໍໄປ ຄັນບໍ່ມີກໍໄປ. ມັນບໍ່ວ່າ ກໍຄືຄົນໃນບ້ານນີ້ບໍ່ ອັນໄປເຮັດງານນຳກັນກັບເຈົ້າ? ໂດຍ ມີຫຼານໄປນຳ. ຫຼານໄປນຳພ້ອມ. ໂດຍ. ພີ່ນ້ອງເອີຍເນາະ. ບໍ່ແມ່ນໜັງສື ແຕ່ກີ້ນະໄປຢູ່ນຳແມ່ເນາະ ແຕ່ຍັງນ້ອຍ ໄປຢູ່ນຳແມ່ເຖົ້າຢູ່ພຸ້ນ ບ້ານກົກສານ. ບ້ານກົກສານ. ໂດຍ ແລ້ວບໍ່ໄດ້ເຂົ້າໂຮງຮຽນ ກໍເລີຍບໍ່ເປັນ ເຮົາຫັ້ນນະ. ອ້າຍຂ້ອຍເປັນໝົດ ມີແຕ່ຂ້ອຍບໍ່ເປັນ. ເຈົ້າເປັນຄົນທີເທົ່າໃດລູກ? ລູກຫຼ້າ. ລູກຄົນສຸດທ້າຍເລີຍ. ໂດຍ. ກໍຈະຄິດແນວໃດ ແບບຢາກໄດ້ຜົວ ເອົາຜົວອີ່ຫຍັງກໍບໍ່ເປັນ. ພີ່ນ້ອງເນາະ ຊີວິດເນາະ ໂດຍ ຄົນເຮົາມັນບໍ່ຄືກັນອີ່ຫຼີ ພີ່ນ້ອງເນາະ. ໂດຍ. ເອົາຜົວໄປຄິດວ່າຊິດີຂຶ້ນເນາະ ແຕ່ກໍແຍ່ ໂດຍ ພີ່ນ້ອງ ເຮົາກໍໄດ້ເນາະ ຜົວບໍ່ເປັນແບບ ບໍ່ເປັນໃຈ ບໍ່ແບບ ບໍ່ຢາກທຳມາຫາກິນນະ ເວົ້າງ່າຍໆເນາະພີ່ນ້ອງ. ໂດຍ. ຄັນວ່າມີລູກຫຼາຍແຮ່ງຊິລຳບາກກວ່ານີ້ເນາະ. ໂດຍ. ຍັງໄຄຢູ່ ມີຄົນດຽວພີ່ນ້ອງເອີຍເນາະ. ມີຄົນດຽວ. ຢູ່ພຸ້ນກໍເຮັດຜູ້ດຽວໄປຜູ້ດຽວ. ຜົວກໍບໍ່ໄດ້ໃສ່ໃຈ. ລາວບໍ່ໄດ້ຄິດວ່າເປັນຫ່ວງເຮົາເລີຍຫັ້ນນະ. ລາວບໍ່ໄດ້ຄິດວ່າເປັນຫ່ວງ ແລ້ວແຕ່ຢູ່ເຮືອນນີ້ກໍບໍ່ໄດ້ສົນໃຈກັບເຮົາ. ຄ່ຳມາລາວກໍໄປ. ຊິກິນເຂົ້ານຳກັນກໍບໍ່ເຫັນຜົວ ມີແຕ່ລູກຍາ. ນີ້ລະ ລາວກໍບໍ່ໄດ້ຄິດຮອດລູກ ຢູ່ດີໆນີ້ນະ. ເຈົ້າກໍຄິດຮອດພໍ່ເຈົ້າຢູ່ບໍ່ລູກ? ຮອດບໍ່ຈື່ຊ້ຳ ບໍ່ຮູ້ວ່າມີພໍ່ຊ້ຳ. ບໍ່ຈື່ຊ້ຳໄດ໋ເນາະ. ໂດຍ ມັນລືມແລ້ວແຫຼະ. ລືມແລ້ວເນາະ. ຄັນມີຄົນບອກລາວກໍຈື່ ຄົນແຜ່ບອກລາວກໍບໍ່. ເອົາມາແຕ່ຈັກຂວບເກາະ ຈັກປີ? ລູກເຈົ້ານີ້ 4 ຄືວ່າແຕ່ 4 ແຕ່ຍັງນ້ອຍມັນກໍຮຽນຍ່າງ. ແຕ່ 4 ປີ. ໂດຍ. ເບິ່ງນ້ອງມິວກີ້ ນ້ອງມິວກີ້ກໍໃກ້ຊິ 3 ປີ 4 ປີ. ໂອ້ ຄະແນນອັນນັ້ນ ຄະແນນລາວຈື່ກໍໜ້າຊິອັນນັ້ນຢູ່ ກໍຄິດຮອດຢູ່ ເພາະວ່າເດັກນ້ອຍ 4 ປີກໍກຳລັງຈຳແລ້ວຊ້ຳນະ ແຕ່ວ່າມັນມາດົນແລ້ວກໍຢາກລືມ ຢາກຫຍັງແຫຼະ ຄືວ່າແຫຼະເນາະ. ໂດຍ. ຈັກປີແລ້ວລາວຕອນນີ້ນະ? ຕອນນີ້ ແມ່ນ ຕອນນີ້ ຂ້ອຍກໍບໍ່ຮູ້ ປະມານຈັກປີ? ຮອດບໍ່ 7-8 ປີ? ປະມານນັ້ນແຫຼະ ປະມານ 8 ປີນີ້ແຫຼະຈ້ະ ເນາະ. ແຕ່ມາມັນຫາກະຮຽນຍ່າງເດ້. ຫາຮຽນເວົ້າ. ເຈົ້າວ່າເລີກກັບຜົວປະມານ 4 ປີບໍ່? ໂດຍ. 4 ປີປາຍບໍ່? ແມ່ນບໍ່? ໄປຢູ່ເຮືອນຜົວ. ຂ້ອຍເລີກກັບຜົວຂ້ອຍນັ້ນ ຂ້ອຍໄປຢູ່ພຸ້ນນັ້ນ 5 ປີ. ຕັ້ງ 6 ປີຂ້ອຍເມືອເລີຍ. ຂ້ອຍເອົາເດືອນ 6. ແຕ່ຂ້ອຍບໍ່ຮູ້ຈັກວັນທີເທົ່າໃດຂ້ອຍເອົາຫັ້ນນະ ແຕ່ວ່າຂ້ອຍຈື່ແຕ່ວ່າຂ້ອຍ ປີນັ້ນຂ້ອຍເອົາເດືອນ 6 ຂ້ອຍກໍເມືອອີກເດືອນ 6 ຫັ້ນນະ. ຂ້ອຍຢູ່ບໍ່ໄດ້ ຂ້ອຍແບບຄົນແນວນັ້ນ ກໍເລີຍວ່າຕັດສິນໃຈ. ຄືໄປພໍ້ກັນແບບໃດ? ແບບໃນເຟສບຸກນີ້ບໍ່? ຫື? ໂດຍ ກະມີລຸງ ມີລຸງ ໂດຍ ມີລຸງຂ້ອຍເອົາເມຍຢູ່ພຸ້ນ ຢູ່ພຸ້ນ. ຕິດຕໍ່ໃຫ້ບາດນີ້ ຫຼືວ່າ ລຸງຂ້ອຍກໍມາຫຼິ້ນຢູ່ພີ້ ລາວກໍມານຳ. ອໍ ຜົວເຈົ້າມານຳ. ໂດຍ ມານຳລຸງ. ມານຳລຸງ. ໂດຍ ເຫັນກັນລະຕິດໃຈ. ລາວຕິດໃຈຂ້ອຍ ຂ້ອຍຄິດວ່າລາວຊິເວົ້າຢອກ. ລາວວ່າຂ້ອຍເມືອນີ້ ຂ້ອຍຊິມາຂໍເຈົ້າເດີ. ຂ້ອຍວ່າ ບໍ່ຂໍກໍໄດ້ ຂ້ອຍລາວເຖິງ ຂ້ອຍໜັງສືຂ້ອຍກໍບໍ່ເປັນ ຂ້ອຍວ່າເຮັດວຽກຂ້ອຍກໍຍັງບໍ່ເຄີຍເຮັດ ຂ້ອຍຍັງນ້ອຍ. ແຕ່ຄິດແນວໃດ ແຕ່ວ່າຄອບຄົວຕົວເອງກໍຫຍຸ້ງຍາກແດ່ນະ ກໍເລີຍວ່າ ຂ້ອຍກໍມັກລາວ ລາວກໍມັກຂ້ອຍ ກໍເລີຍເອົາກັນ. ຕັດສິນໃຈເລີຍ. ໂດຍ. ອໍ ແຕ່ວ່າຂ້ອຍຍັງບໍ່ຮູ້ວ່າລາວເປັນພໍ່ຮ້າງ ຂ້ອຍຍັງເປັນສາວ ຂ້ອຍບໍ່ເຄີຍມີໃຜແຕ່ນ້ອຍ. ຜົວເຈົ້ານີ້ເປັນພໍ່ຮ້າງ. ໂດຍ. ຄືຂໍອີ່ຫຍັງຮຽບຮ້ອຍ ມາແຕ່ງຮຽບຮ້ອຍ. ໂດຍ. ແລ້ວກໍເຈົ້າກໍໄປຢູ່ນຳເພິ່ນບັດນີ້ເນາະ. ໂດຍ ໄປຢູ່ນຳຜົວ ເພິ່ງຜົວ. ເນາະ ຄືອ້າຍກໍ ເຂົາກໍລ້ຽງບໍ່ຄຸ້ມ ແລະເຮືອນເຂົາເອງ ອ້າຍກໍໄດ້. ອ້າຍກໍມີລູກຫຼາຍຄົນ. ໂດຍ ກໍມີແປດເກົ້າຄົນ ບໍ່ໄດ້ລູກລາວ ມີແຕ່ຜູ້ຍິງ. ເບິ່ງໃນເຮືອນອ້າຍກໍບໍ່ມີ ໄຮ່ນາຕາກ້າຊຸມເຈົ້າໄດ້ໃສ ຊຸມເຈົ້າເຮັດແຕ່ລະປີ ບໍ່ໄດ້ເຮັດບໍ່ ຫຼືແນວໃດ? ໂດຍ ບໍ່ໄດ້ເຮັດ ເຮັດໄຮ່ ເຮັດໄຮ່ເອົາ. ໂດຍ ໄດ້ຈັກສອບ? ເຂົ້າ ຄັນງາມກໍໄດ້ 10 ສອບ ຄັນບໍ່ງາມກໍໄດ້ເຂົ້າຫ້າສອບ. ກໍບໍ່ກຸ້ມເນາະ. ໂດຍ ບໍ່ກຸ້ມ. ລູກສາວບໍ່ໄດ້ເວົ້າຫຍັງເລີຍພີ່ນ້ອງເນາະ ແບບວ່ານັ່ງຢ່າງດຽວ ນັ່ງຢ່າງດຽວ ໄຫ້ ໄຫ້ ໄຫ້ຢ່າງດຽວເລີຍເນາະ. ໂທມາ ແມ່ໂທມາກໍສະມ້ອຍ ສະມ້ອຍ ບໍ່ໄດ້ເວົ້ານຳເລີຍ. ໂດຍ. ພີ່ນ້ອງເອີຍເນາະ ລ້ຽງແຕ່ນ້ອຍ ກໍຍັງຊິໄດ້ເຂົ້າມາຫາເພິ່ນດຸໆຢູ່ດອກພີ່ນ້ອງເອີຍເນາະ. ທາງນ້ອງ ຊື່ແທ້ເພິ່ນຊື່ຈັ່ງໃດນະ? ນາງນ້ອຍ ນາງນ້ອຍ ປ່ຽນຊື່ແລ້ວ. ຊື່ນາງນ້ອຍ ເຂົ້າໂຮງຮຽນ. ໂດຍ. ນາງນ້ອຍພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກໍເປັນກຳລັງໃຈເດີສາວຄຳເດີເນາະ. ໂດຍ ຂອບໃຈ. ດຽວ ຊິເຂົ້າມາຫານ້ອງເພິ່ນໃໝ່ຢູ່ພີ່ນ້ອງເອີຍເນາະ. ໂດຍ. ເມື່ອວານນີ້ກໍທີມງານເຂົ້າມາ ດຽວໃຫ້ເງິນນີ້ລະໄປໂຮງຮຽນກ່ອນພີ່ນ້ອງເນາະ. ໂດຍ. ມື້ໜຶ່ງໃຫ້ເພິ່ນຈັກພັນໄປໂຮງຮຽນສາວ? ກະຄັນມີເງິນກະ 3000 5000 ຄັນບໍ່ມີອີ່ຫຼີກະ 3000 ໜ້ອຍເພິ່ນໄປ. ໂອ້ ພີ່ນ້ອງເອີຍເນາະ ໄປອີ່ຫຼ້າຊື້ກິນຫຍັງໂຮງຮຽນ? ບອກດູ ຊື້ກິນຫຍັງ? ຊື້ກິນຫຍັງລູກ? ຂະໜົມ ບອກໄວໆ ນາງ ບໍ່ກ້າ. ພີ່ນ້ອງເອີຍເນາະ ເອົາໄວ້ໃຫ້ລາວແດ່. ໂດຍ ໂດຍ ຂອບໃຈເດີອ້າຍ. ໂດຍ ສຸຂະພາບແຂງແຮງເດີ ມາຊ່ວຍເນາະ ຂອບໃຈຫຼາຍໆ. ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ເອົາໄວ້ໃຫ້ເພິ່ນໄປໂຮງຮຽນ. ເພິ່ນກໍບໍ່ເວົ້ານຳສັກຄຳເລີຍໄດ໋ ພີ່ນ້ອງເອີຍເນາະ. ເອົາລະ ບ່າວກັບປະແລ້ວເດີ ອີ່ຫຼ້າເດີ. ຂອບໃຈເດີ. ພີ່ນ້ອງເອີຍເນາະ ດຽວໄດ້ເຈີກັນໃໝ່ຢູ່ດອກພີ່ນ້ອງ. ອັນເຈົ້າກໍຄອຍບອກເພິ່ນໄປນຳຫັ້ນແຫຼະ ເຈົ້າກໍໄດ້ເດີ ສາວຄຳເດີ. ໂດຍ ກໍບອກ ບອກເພິ່ນເວລາທີມງານເຂົ້າມາຫາເພິ່ນ ກໍໃຫ້ເພິ່ນພູດຄຸຍນຳແດ່ເນາະ ເອົາລົມນຳຫັ້ນນະເນາະ. ຈັ່ງໃດບອກກໍມັນກໍບໍ່ນັ້ນ ເພິ່ນກໍ ມາບ້ານນີ້ບັດໄຫ້. ແມ່ພາໄຫ້ມະ ກໍເລີຍໄຫ້ ໄຫ້ເຫຼືອໃຈຕົວເອງ. ເຫຼືອໃຈຕົວເອງບໍ່? ໂດຍ. ໂອ້ຍເນາະ ຊີວິດຄົນເຮົາມັນກໍຕ້ອງສູ້ຕໍ່ໄປຫັ້ນແຫຼະເນາະ. ມັນຕ້ອງມີສັກມື້ໜຶ່ງເຮົາຕ້ອງໄດ້ດີແຫຼະ ພີ່ນ້ອງເອີຍເນາະ. ບໍ່ວ່າໃຜແຫຼະ ກໍຄືແບບບາງຄົນເພິ່ນອາດ ພີ່ນ້ອງບາງຄົນເນາະ ບາງຄົນກໍໜັກກວ່າລາວກໍມີເດ້ພີ່ນ້ອງເນາະ ໜັກກວ່າສາວຄຳກໍມີເນາະ. ແຕ່ນີ້ລາວຄິດມາແບບເລື່ອງອີ່ຫຍັງ ເລື່ອງຄອບຄົວລາວແດ່ພີ່ນ້ອງເອີຍເນາະ. ໂດຍ. ຄິດວ່າຕັດສິນໃຈໄປຢູ່ນຳຜົວແລ້ວ ວ່າຜົວເພິ່ນຊິດູແລດີ ແຕ່ວ່າສຸດທ້າຍມາກໍຄືແບບເປັນຄົນແບບຕິດຍຸງຕິດຢາໄປຊັບພີ່ນ້ອງ ຜົວລາວກໍໄດ້ເນາະ. ໂດຍ. ບັດນີ້ເຮົາ ຄັນວ່າເຮົາຊິສ້າງຄອບຄົວໃໝ່ ເຮົາກໍຕ້ອງແບບເບິ່ງຄັກໆເນາະ ບັດນີ້ເນາະ. ໂດຍ. ເພາະວ່າເຮົາມີປະສົບການແລ້ວເດ້. ໂດຍ. ເນາະ. ໄປຊະ ກັບປະເດີ ສາວຄຳເດີ. ໂດຍ. ເນາະ ຈັ່ງໃດກໍສູ້ໆເດີ. ໂດຍ. ມື້ໜ້າມື້ໃນຈັ່ງຊິເຂົ້າມາຫານ້ອງນາງນ້ອຍເພິ່ນໃໝ່ພີ່ນ້ອງເອີຍເນາະ. ໂດຍ. ປິ່ນແນ່ນາງນ້ອຍກໍໄດ້. ໄປ ນ້າບ່າວກັບປະແລ້ວນາງນ້ອຍເດີ. ໂດຍ. ເອົາ ສະບາຍດີເດີ. ເອົາ ສະບາຍດີປ້າລຸງໄວ້ລູກໄວ້. ສະບາຍດີລູກ. ສະບາຍດີ ງາມໆ. ໂອ້ຍ ເນາະ ພີ່ນ້ອງເນາະ.